ຊົມ, ຂ້ານ້ອຍໄດ້ພາທ່ານຜູ້ຊົມມາເບິ່ງສວນຂອງຍາລຸງດອນອີກຕອນໜຶ່ງຢູ່ນີ້. ເພິ່ນເອີ້ນວ່າປູກກົກບັກເໝືອກວ່າຊັ້ນ, ເພິ່ນວ່າເອີ້ນວ່າກົກບັກເໝືອກ. ອັນນີ້ແມ່ນເຫັນບໍ່ ໜ່ວຍຂອງບັກເໝືອກ ອັນນີ້ໄດ້ເປັນຈັ່ງຊີ້. ອັນນີ້ແມ່ນສວນຂອງບັກເໝືອກຂອງຍາລຸງດອນ. ທ່ານຜູ້ຊົມ, ຂ້ານ້ອຍມາສະລຸງດອນນີ້ກໍໄດ້ເຫັນມີກົບໂຕໜຶ່ງຢູ່ຫັ້ນ, ກໍໄດ້ເຫັນກົບໂຕໜຶ່ງຢູ່ໃນຮິມສະຂອງລຸງດອນນີ້. ທ່ານຈະເຫັນຢູ່ໃນພາບນີ້ ເຫັນມີໂຕກົບໂຕໜຶ່ງ ຊິແມ່ນກຳລັງເມບຢູ່ທາງຕາກແດດຢູ່ຮິມນ້ຳຫັ້ນ. ອັນນີ້ທຳມະຊາດອີ່ຫຼີທ່ານຜູ້ຊົມ. ເຮົາເບິ່ງໂຕກົບແລ້ວ ເຮົາຈະຊິເຫັນຫຼາຍສິ່ງຫຼາຍແນວຢູ່ ທັງເບິ່ງສັດ ເບິ່ງແບ້ ເບິ່ງງົວ ອີ່ຫຍັງມີຫຼາຍ. ເຊີນຕິດຕາມຂ້ານ້ອຍມາ, ຂ້ານ້ອຍຊິພາໄປເບິ່ງ. ເນຍທ່ານຜູ້ຊົມ, ຂ້ານ້ອຍກໍໄດ້ພາທ່ານຜູ້ຊົມມາເບິ່ງກໍໄຜ່ ຫຼືວ່າກໍນັ້ນນະ. ເພິ່ນໃຫ້ທ່ານຜູ້ຊົມ ລຳໄຍ, ລຳໄຍນີ້ເພິ່ນກະມີການມີງານ ທັງວັດທັງເຊີດ ເພິ່ນມີພິທີເຮັດເຂົ້າຫຼາມເຮັດຫຍັງ ເພິ່ນກໍເອົາໄປເຮັດເຂົ້າຫຼາມ ຫຼືວ່າຊິເອົາໄມ້ນີ້ໄປທຳພິທີຫຍັງໃນງານບຸນງານວັດອີ່ຫຍັງ ຫຼືວ່າງານເຊີດຂອງເຂົາເຈົ້າ ກໍແມ່ນເຂົາເຈົ້າໄດ້ໃຊ້ໄມ້ໄຜ່ນີ້ແບບເປັນທຳມະຊາດບ້ານເຮົາ. ອັນນີ້ລຳໄມ້ໄຜ່ໃຫຍ່ນີ້ຫຼາຍເດ້ຂ້ານ້ອຍ, ໄປທາງຫຼັງພຸ້ນແມ່ນປ່າໄຜ່ເບິດ. ນີ້ເຕັມປ່າໄຜ່ນີ້ນະ, ແມ່ນມັນຍາມມີໜໍ່ໄມ້ກໍບໍ່ອຶດກິນ. ບ້ານຍາລຸງນີ້ ບ້ານຍາລຸງດອນ ເພິ່ນກໍໄດ້ປູກກໍໄຜ່ໄວ້ຫຼາຍ. ເພິ່ນມີທຸກຊະນິດ, ທາງກໍໄຜ່ກໍໄວ້ໃຊ້ວຽກໄດ້ຫຼາຍຢ່າງຫຼາຍແນວເນາະ. ແລ້ວກໍຢາກໃຫ້ທ່ານຜູ້ຊົມເຫັນວ່າທຳມະຊາດບ້ານເຮົາ ອາຫານບ້ານເຮົານີ້ແມ່ນຢູ່ບ້ານນາຜາສຸກຂອງຍາລຸງດອນນີ້ ແມ່ນຍາປ້າ ຊຸມຄຳເພິ່ນໄດ້ບອກວ່າ ຕັ້ງຊື່ວ່າບ້ານນາຜາສຸກວ່າຊັ້ນ. ຟາມໂຕນີ້ນະ. ເອົ້າ ຕິດຕາມຂ້ານ້ອຍມາ, ຂ້ານ້ອຍຊິພາໄປເບິ່ງອີກຫຼາຍໆອັນຢູ່ໃນຟາມຂອງຍາລຸງດອນ. ເຊີນຕິດຕາມຂ້ານ້ອຍມາ. ທ່ານຜູ້ຊົມ, ອັນນີ້ແມ່ນ ຄັນຊິເອີ້ນແລ້ວ ເພິ່ນເອີ້ນວ່າເປັນຂົວ ຫຼືວ່າເປັນສະຖານທີ່ບ່ອນພັກຜ່ອນ ພັກອາລົມ ຫຼືວ່າມາຕຶກເບັດ. ນີ້ຢູ່ໃນສະຂອງຍາລຸງນີ້ ເພິ່ນກໍຂຶ້ນມານີ້ ຍ່າງເຂົ້າມານີ້. ສະຖານທີ່ແຫ່ງນີ້ກໍແມ່ນວ່າຊິເອົາໂຕະເອົາຕັ່ງມາຕັ້ງຢູ່ນີ້ ແລ້ວກໍກິນກັນຢູ່ນີ້ ຕາມຍາມມື້ແລງບໍ ອາກາດດີໆ ແລ້ວກໍນັ່ງຕຶກເບັດກັນຢູ່ແຖວນີ້. ຕຶກເບັດກັນຢູ່ແຖວນີ້ ນັ່ງຢູ່ສະຖານທີ່ແຫ່ງນີ້. ນີ້ກໍແມ່ນວ່າບັນຍາກາດຂອງບ້ານຍາລຸງເພິ່ນ ຮູ້ວ່າມັນຄືກັບເມືອງລາວແທ້ໆ. ອັນນີ້ແມ່ນທຳມະຊາດບ້ານເຮົາ. ເພິ່ນໄດ້ບອກວ່າເປັນບ້ານນາຜາສຸກ ແລ້ວກໍມີຄົບຫຼາຍຢ່າງຫຼາຍແນວຈັ່ງຊີ້ໃຫ້ທ່ານຜູ້ຊົມໄດ້ເຫັນ. ແມ່ນທ່ານຜູ້ຊົມກໍເຫັນແລ້ວ ຄຶດຮອດບ້ານເຮົາເນາະ. ແມ່ນງາມອີ່ຫຼີ ສະຖານທີ່ແຫ່ງນີ້ ແມ່ນບ້ານລຸງດອນເພິ່ນໄດ້ພະຍາຍາມສ້າງຂຶ້ນມາເພື່ອອະນຸລັກໄວ້ໃຫ້ເພື່ອລູກຫຼານຂອງພວກເຮົາ ພວກເກີດໃໝ່ໃຫຍ່ລຸນເບິ່ງວ່າ ທຳມະຊາດທີ່ພໍ່ແມ່ເພິ່ນມັກເພິ່ນເຮັດ ກໍແມ່ນແນວນີ້ ເພິ່ນກໍໄດ້ສ້າງຂຶ້ນມາ. ເອົາ ເຊີນຕິດຕາມຂ້ານ້ອຍມາ, ຂ້ານ້ອຍຊິພາໄປເບິ່ງອີກຫຼາຍຢ່າງຫຼາຍແນວ. ເຊີນຂ້ານ້ອຍ. ເນຍ ທ່ານຜູ້ຊົມ, ຂະນະນີ້ທ່ານຜູ້ຊົມຊິເຫັນພາບ ດຽວນີ້ທ່ານອາຈານຄຳໝັ້ນເພິ່ນກໍກຳລັງຕຶກເບັດ, ເພິ່ນວ່າເພິ່ນຊິເອົາປາຂຶ້ນມາປີ້ງພັນມື້ນີ້, ກຳລັງຕຶກເບັດຢູ່ຂະນະນີ້ນະ, ກໍຢູ່ໃນສະຂອງຍາລຸງດອນນີ້ແຫຼະ. ອັນນັ້ນແມ່ນທ່ານອາຈານຄຳໝັ້ນເພິ່ນໄດ້ກຳລັງຕຶກເບັດນີ້. ເປັນຈັ່ງໃດ? ໄດ້ຢູ່ບໍ່? ນີ້ທ່ານຜູ້ຊົມ, ຂ້ານ້ອຍກໍໄດ້ພາທ່ານຜູ້ຊົມມາເບິ່ງສວນບັກເກຣບ ຫຼືວ່າສວນບັກ ບ້ານເຮົາເອີ້ນສວນບັກແລດແຊງເນາະ. ສວນບັກແລດແຊງ. ອັນນີ້ກໍແມ່ນເບິດນີ້ ເປັນແຖວຂອງບ້ານຍາລຸງ. ເຫັນບໍ່? ນີ້ໆ ປາດ ມີໜ່ວຍລະ. ນີ້ໆ ມີໜ່ວຍລະ. ອ້າວ ມືກ້ອງເຮົາກໍເອົາຊູມເຂົ້າມາໃຫ້ທ່ານຜູ້ຊົມເຮົາເຫັນ. ອັນນີ້ແມ່ນໜ່ວຍຂອງບັກເກຣບ ຫຼືວ່າບັກແລດແຊງບ້ານເຮົາເນາະ. ລຸງດອນເພິ່ນກໍມີເບິດ. ສະນັ້ນກໍມີລ້ຽງເປັດອີກເດ້ພຸ້ນນະ. ທາງລຸ່ມພຸ້ນເພິ່ນກໍປ່ອຍເປັດກິນຫຍ້າຢູ່ທາງລຸ່ມພຸ້ນ. ມີເປັດ ເປັດກໍຫຼາຍ. ແລ້ວກໍມີຈຸໜຶ່ງເພິ່ນກຳລັງມາກິນຫຍ້າຢູ່ໃນກ້ອງສວນບັກເກຣບ ສວນບັກແລແຊງນີ້ນະ. ຮັດທ່ານຜູ້ຊົມ ກໍຍັງລືມບອກທ່ານຜູ້ຊົມອີກ ອັນນີ້ແມ່ນສາຍນ້ຳ ອັນນີ້ແມ່ນສາຍນ້ຳນີ້ນະ ລຸງດອນເພິ່ນໄດ້ເຮັດສາຍນ້ຳນີ້ ມັນຊິແລ່ນໄປຕາມຄອງນີ້ ແລ່ນໄປຕາມແຖວໝາກເລັບເພິ່ນນີ້. ອັນນີ້ແມ່ນນ້ຳແນວ ກໍແມ່ນວາວເປີດຢູ່ນີ້ ລຸງດອນເພິ່ນປ້ຳຂຶ້ນມາຈາກສະ ແລ້ວເພິ່ນກໍມາເປີດວາວຢູ່ນີ້ ແລ້ວນ້ຳກໍຊິແລ່ນສີດໄປນຳຕົ້ນນີ້ ເພິ່ນຊິບໍ່ໄດ້ຍົກສາຍຢາງສີດ ອັນນີ້ແມ່ນເພິ່ນປ່ອຍໄປຕາມລາຍຂອງນ້ຳຢູ່ນີ້. ທ່ານຜູ້ຊົມ ຖ້າຜູ້ໃດສົນໃຈ ຫຼືວ່າເຫັນແບບຢ່າງຈັ່ງຊີ້ແລ້ວກໍເຮັດເອົາເດີ ເຮັດແບບຂອງລຸງດອນນີ້ ປ່ອຍສາຍຢາງໄປ. ເບິ່ງໂຕແກະເຍືອງຕິບໍ ຫຼືວ່າອີ່ຫຍັງນີ້ລະ ຂ້ານ້ອຍກະເພິ່ນເອີ້ນກັນແນວໃດນີ້ນະ ກໍຂອງຍາລຸງດອນເພິ່ນໄດ້ລ້ຽງໄວ້ ກໍກຳລັງກິນຫຍ້າກັນຢູ່ຫັ້ນ. ອັນນີ້ທ່ານຜູ້ຊົມ ຂ້ານ້ອຍພາເບິ່ງ ອັນນີ້ແມ່ນເຮືອນໄກ່ຂອງລຸງດອນ ອັນນີ້ແມ່ນເຮືອນໄກ່ເພິ່ນປຸກໄວ້ຫຼັງບັກໃຫຍ່ນີ້ ໄປຍາວໄປພຸ້ນແມ່ນໄກ່ເບິດນີ້. ແລ້ວລຸງເພິ່ນຊິເອົາຕາໜ່າງມຸງໄປເຖິງຫຼັງຄາ ແລ້ວກໍກັນໄວ້ ບໍ່ໃຫ້ແຫຼວ ບໍ່ໃຫ້ໂຕແຫ້ງມາກິນໄກ່ ກິນເປັດຂອງລາວ. ແລ້ວກໍຢູ່ທາງໃນນີ້ກໍມີແຕ່ໄກ່ ໄກ່ລາດ ໄກ່ຕີ ຢູ່ໃນນີ້ແມ່ນ ເລື່ອງໄກ່ຕີກໍແມ່ນເພິ່ນລ້ຽງໄວ້ຊື່ໆດອກ ບໍ່ໄດ້ໄປຕີດອກ ເອົາໄວ້ຖ້າພີ່ນ້ອງມາຢ້ຽມມາຢາມ ກໍພາກັນເຮັດອາຫານກິນແບບບ້ານເຮົາ ຕົ້ມກິນ ປີ້ງກິນ ເພາະວ່າລຸງດອນເພິ່ນກໍມີໝູ່ມີຄູ່ຫຼາຍ. ອັນນີ້ເພິ່ນລ້ຽງໄວ້ຕ້ອນຮັບໝູ່ຄູ່ທີ່ມາຢ້ຽມມາຢາມບ້ານນາຜາສຸກຂອງລຸງດອນ ແລ້ວເພິ່ນໄດ້ລ້ຽງໄກ່ລ້ຽງເປັດໄວ້.